ແຕ່ວ່າກໍເລິກເຕີບຢູ່. ໂອ້ ມັນຕານຂຸດງາມເດ້ ຫຼ່ຽມຂະໜາດ. ເປັນຕາເອີ້ນມາຂຸດແຕ່ດົນເວີຍ. ໄຂ່ ບໍ່ແມ່ນອັນນ່າ ໂຕະເມຍລະໄປກິນເບຍຫວາ? ຮະ? ສະບາຍດີທຸກຄົນ ສະບາຍດີຕອນແລງເດີທຸກຄົນເດີ. ໄປພຸ້ນ ພຸ້ນ ພຸ້ນ. ຮະ? ເອີ ເອົາໄໝ? ເອົາຄົນລະອັນກໍໄດ້ ຊ່ວຍໆກັນ ຄົນລະໄມ້ຄົນລະມື. ມື້ນີ້ໝົດມື້ທຸກຄົນເນາະ ຂຸດຂຸມໄປ ປວດແຂນເຍືອກ ເຍືອກ ເຍືອກຢູ່ດຽວນີ້. ຢືດແຂນກໍຢືດບໍ່ໄດ້ເນາະ. ຕົ້ນຕານມາແລ້ວທຸກຄົນ ຕົ້ນຕານຫາກໍຊ່ວງມາ. ເອົາໄປໃສ່ຖົງ. ອໍ ເຮັດໄປເຮັດກໍໄດ້ໄປ ພຸ້ນກໍໄດ້. ໂອ້ ແຕ່ວ່າອັນນີ້ນີ້ ຊິທຸບນີ້ກະບໍ່ດົນຕິເນາະ ທຸບກໍໄດ້ເນາະ. ໂອ້ ຈະໄດ້ທຸບບໍ່ດົນ ບໍ່ດົນເນາະ. ເບິ່ງໄປກ່ອນວ່າຊິທັນອັນໃດເດ້. ອັນນີ້ກໍຍັງບໍ່ໄດ້ຂຸດເດ້ນີ້ ເສົານີ້. ເອົາຕົວນີ້ກ່ອນກໍໄດ້ ເອົາ. ບໍ່ ເອົາອັນນັ້ນກ່ອນ ມັນມີໄມ້ຢູ່ຫັ້ນນະຕານ. ເບິ່ງວ່າເຮັດໃຫ້ເບິ່ງມາ ຈັບກ້ອງ. ເອົາ ອອກບົນໄວ້ ອອກກ່ອນ. ໜັກກ້ອງກໍໄດ້ ເມື່ອຍຂະໜາດເຮົາສ່ອງຊ່ວຍນີ້ເນາະ. ຕົວນີ້ນະແທກນະ. ເຮົາເອົາດິນມັນເຈື່ອນ ເຮົາເອົາຂີ້ດິນອອກກ່ອນກໍໄດ້. ເອົາຊີ້ແຈນບໍ່? ບໍ່ ເອົາໄມ້ກະບອກໃຫ້ກັນ. ເອົາ ໃກ້ລະ ຝັນຈະເປັນຈິງລະ. ເອົານີ້ແທະຫຍ້ານິດໜຶ່ງກໍໄດ້ ໃຫ້ມັນ ເຊາະແຮງ. ມານີ້ແຫຼະ ຈະໄດ້ຊັ້ນເນາະ. ເບິ່ງໄປຕາມແລວສາຍ ເຂົາທາງກາງ ເຫັນບໍ່ ບອງມັນມີທາງກາງ. ຂີດນີ້ເດ້. ອາດຈະປະມານນີ້ແຫຼະ. ນີ້ຄືກັນ ກະເອົາເລີຍ. ເຂົ້າໃຈ ເຂົ້າໃຈ. ເອີ ເຂົ້າໃຈແລ້ວເນາະ. ເຮົາຄົນລາວຄືກັນເດ້. ເອີ ຄົນລາວຄືກັນນີ້ລະ. ໃສ່ລະໂສ້ງນີ້ກໍໄດ້ ກໍຊິໄດ້ປົດປະຈຳການລະ. ເບິ່ງອີກດູ ຄືໄດ້ອັນຢູ່. ອ່ະ ເອົາກັນເລີຍ ມັກອັນໃດກໍເອົາອັນນັ້ນ. ດຽວ ເອີ ແລ້ວກໍຊິຂຸດຄືກັນ ຊິຂຸດຂຸມນີ້ ຄົນລະຂຸມ ຄົນລະຂຸມເລີຍ. ໂອ້ ທາງນັ້ນນະ ໄປເລື່ອຍຢູ່ເທິງພຸ້ນເລີຍ. ເອົາຂອບມັນກ່ອນແມ່ຕານ ມັນບໍ່ໄດ້ຂອບກໍ. ເອີ ອັນນັ້ນໃດກໍໄດ້ ເຮັດຕາມໃຈໂລດ ຄະແນນມັນໄດ້. ຍັງວ່າໄຄໄດ້ຕານ ແຖວນີ້ດິນມັນອ່ອນນະ. ເບິ່ງແຖວແຈນີ້ເກືອບຕາຍມື້ເຊົ້ານີ້. ເອົາອີປິກ ເອົາອີປິກຂຸດເອົາ. ປະມານຈັກເຊັນນີ້? ເດ້ ມັນມີໄມ້ອັນນີ້ແທກ ນີ້ແຫຼະ ມັນວິດປາຍນີ້ບໍ່ໄດ້. ໂອ້ ຂຸມນີ້ເລິກແທ້ວະ ຂຸມນີ້ເລິກກໍ. ເຫັນບໍ່ ຂຸມທາງໜ້າເຮັດນະ ບັກເລິກ. ວິດໄມ້ອັນນີ້ກໍແມ່ນຕອນນັ້ນແຫຼະ ເອົາອອກໂລດ ໄດ້ຂອບມັນລະ. ເອົາ ຄົນລະເສົາ. ໂອ້ຍ ນ້ຳຕານມາໄຄເດ້ ບໍ່ຮູ້ວ່າຊິທັນແລ້ວບໍ່ມື້ນີ້. ຄັນສົມມຸດວ່າເຮົາຂຸດຂຸມແລ້ວ ເຫຼືອແຕ່ສີ່ຂຸມຕອນນີ້ນີ້ກະ ຢາກເທໄວ້ເລີຍ ໃຫ້ມັນແຫ້ງ. ມື້ອື່ນກະທຸບໆນິດໜຶ່ງ ແລ້ວກະລົດເຂົາເຈົ້າມາ ແລ້ວກະທັນເອົາເສົາມາຕັ້ງເລີຍຫັ້ນນະ ມັນກະໄດ້ຢູ່. ບໍ່ ເອີ ຕັ້ງເສົາອັນນັ້ນເດ້ ເຂົາເຈົ້າມີລົດຍົກເດ້ ເຂົາເຈົ້າມີລົດນະ ລົດຍໍເຮົາໄດ້ຕັ້ງເອງ. ກໍໃຫ້ລົດມັນຍົກ ແລ້ວເຮົາກໍບິດເອົາ ຢາກໄດ້ມຸມຕົວໃດ. ພໍ່ຈ່ອຍເດ້ຊ່າງໃຫຍ່. ພໍ່ຕານແລ້ວວຽກຈັກໂມງ ໃຫ້ລາວມາເບິ່ງໃຫ້ບໍ່ມື້ອື່ນ? ຮະ? ລອງຖາມລາວເບິ່ງ. ໄປຫາລາວມື້ວານກໍບໍ່ເຫັນ. ລາວເຂົ້າຮອບຕິນີ້ນະ ມື້ອື່ນນະ. ຫວາ ພໍດີຕົວະຊັ້ນນະ. ດຽວມື້ແລງກ່ອນ ຄັນທັນລະຊິອອກໄປຫາລາວ ໄປລົມລາວ ໃຫ້ລາວມາເບິ່ງໃຫ້ມື້ອື່ນ ມາເບິ່ງນຳ. ຍ່າງບໍ່ເປັນຫຼ່ຽມ ຍາກຫຍັງ? ບໍ່ຍາກ ບໍ່ຍາກ. ເອົ້າ ເຊື່ອໃຈລະດັບ ເຊື່ອໃຈຢູ່ ເຊື່ອໃຈຄົນຫຼໍ່ຢູ່. ໂອ້ ເອົາເຮັດໃໝ່ຫັ້ນບໍ່? ຮະ? ວ່າເອົາເຮັດໃໝ່ຫັ້ນບໍ່? ພໍດີປາຍໄມ້ເລີຍແຫຼະ. ແຕ່ວ່າແຖວນີ້ນີ້ ທາງໜ້າຫັ້ນໄຄເດ້. ໂຕທາງໜ້າໄອ້ຊ່າງເສົາສັ້ນ ໂຕທາງໜ້າບົນດິນນັ້ນ ເອົາແຕ່ຂີດແດງນີ້. ໂອ້ ແຕ່ວ່າໂຕເສົານີ້ເສົານັ້ນຕ້ອງເອົາໃຫ້ມັນວິດເສົາ ເກືອບຕາຍພຸ້ນແຫຼະ ເຮັດບໍ່ໄດ້ກໍໄດ້. ແຕ່ວ່າແຖວນີ້ຢາກຕ່ຳແດ່ ມັນກະພໍໄດ້ເດ້ເນາະທຸກຄົນເນາະ. ເທກັນເປື້ອນເຂົ້າໄປອີກ ໄປແລ້ວເຮົາກໍເອົາດິນຖົມເອົາ ຄ່ອຍໆຕັ້ງເອົາ ມັນກໍໄດ້ຢູ່ ຄ່ອຍເປັນຄ່ອຍໄປ. ມື້ອື່ນເນາະ ຄັນວ່າມື້ນີ້ໄດ້ເທກັນເປື້ອນ ມື້ອື່ນຊິໄດ້ທຸບ. ດຽວໂຕຊິລົງມືລະທຸກຄົນ ມັນຊິມືດລະ. ໂຕນີ້ນີ້ມັນອັນນັ້ນ ໂຕນີ້ນີ້ມັນຄ່ອນຂ້າງອັນນັ້ນ ເຊັດບາດນີ້ ມັນທຸບຄ່ອນຂ້າງຍາກຢູ່ເດ້ທຸກຄົນ ໂຕນີ້. ໂອ້ ມັນໃຫ້ຄົນເທຮູ້ ແຂງໆ ແໜ້ນໆ. ເອົາອັນນີ້ໃສ່ເອົາ ໄດ້ຂຸດເລິກເຕີບກໍໂຕນີ້ກໍໄດ້. ໂອເຄ ປະມານນີ້ເລີຍ ຍັກບາດນີ້. ໂອ້ຍ ຮ້ານນ້ອຍໆ ຄືວ່າເປັນຕາຄຶກຄື້ນແທ້. ເມື່ອໂຕ້ຍກັບອູມາບໍລິຫານ ຮ້ານຄ້າ ຮ້ານຄ້າອັນໃດກໍຫຼາຍຂຶ້ນກວ່າເກົ່າຫຼາຍ. ແຊ່ຕູ້ເຢັນແດ່ລະວະ. ເອີ ບັກໃຫຍ່ໆກໍ ຄັນຊິໃຫຍ່ທີ່ສຸດໃນລ້ອງຊານລະກໍນີ້ ບໍ່ແມ່ນໃນລ້ອງຊານ ໃນໂພນມ່ວງ. ໃຫຍ່ທີ່ສຸດໃນໂພນມ່ວງລະກໍນີ້ ຮ້ານນີ້ນະ. ມື້ໜ້າກໍເອົາເຄື່ອງເຂົ້າຫຼາຍໆ ເຂົ້າເທົ່າໃດເທົ່າໃດ ຄ່ອຍໆຊື້ເຂົ້າ. ເອີ ເຮົາຂາຍໝົດແລ້ວເຮົາກໍໄປຊື້. ເອົາເຂົ້າຕູ້ເຢັນເຕັມແລ້ວແມ່ນບໍ່? ຫວາຍ ເຮົາຂາຍໝົດເນາະ ມັນເຫຼືອແລ້ວ ເຮົາຂາຍແລ້ວເຮົາກໍໄປຊື້ ຊື້ໄປຊື້ມາເນາະ. ໂອ້ ເອົາສະຕິງເອົາຫຍັງເຂົ້າອີກແດ່? ອັນນີ້ຫັ້ນ ອັນໂຕທີ່ວ່າອັນເຍີະແລ້ວມັນຂາຍເອົາຢູ່ທີ່ຄ້າຍ. ປະເພດແບບນັ້ນຈັ່ງຊີ້ນະ. ໂດຍ ອັນນີ້ 20 ພັນ ອັນນີ້ຂາຍ 10 ພັນ ແຕ່ວ່າແມ່ນີ້ຊິ ອັນໃດຂາຍ 10? ໂຕນີ້ 10. ໂອ້ ອັນນີ້ 20. ແມ່ເອົາຈຽງໂຕນີ້ມາແມ່. ອັນໂຕໃຫຍ່ເດ້ບັດນີ້. ໂຕໃຫຍ່ເລີຍແມ່ເບິ່ງດີ. ມາຂຽນລາຄາເຄື່ອງເຊີນີ້ ເພື່ອບໍ່ຮູ້. ໂອ້ຍ ເຈົ້າກໍຈົດເອົາອັນໃໝ່ໆເດ້ຊະ. ເອົາ ກໍຂຽນຊຳຊາເຊີນີ້ ແລ້ວຊິຕິດໄວ້ນີ້ ໃຫ້ມັນໂຕໃຫຍ່ໆ ແທ້ວ່າເນາະ ຈ້ອຍກໍເຫັນ. ຂຽນໃສ່ອັນນັ້ນນີ້ກໍໄດ້ ຂຽນໃສ່ທາງໜ້າຫັ້ນນະ ຂຽນໃສ່ ນີ້ນະ ນີ້ນະ ຕິດແລ້ວນີ້ນະ ເວລາ ເອົາ ຕິດໄດ້ກໍດີ. ເອີ ອີຫຼ້າຊັບນີ້ຕໍ່ຄືນີ້ແມ່ ເຮົາກໍເບິ່ງລາຍການ. ເອີ ອັນນີ້ເຮົາເສຍນະ ແຈ້ງນີ້ຊິລະແມ່ນຜູ້ຮ້ານຕໍ່ເຮົາ. ອັນນີ້ ມີຫຍັງຂາຍບັດຫຍັງຫັ້ນ? ຮະ ຂາຍບັດລາຄາສົ່ງ. ບໍ່ຕິດກໍໄດ້ອູ. ເອີ ເຂົ້າມາ ເຮົາກໍແມ່ນເຮົາເວົ້າເອງ. ມັນຕ້ອງມີປ້າຍຂາຍເຄື່ອງຕົວະ ມັນຈະຄ່ອຍດຶງດູດໃຈ. ມາເບິ່ງໂຕນີ້ນະທຸກຄົນ ພິລຶກຂະໜາດກ່ອນນີ້. ໂອ້ ໂອ້ ຕາຍແທ້ ມືແຕກແທ້. ແມ່ນໃຜເທອັນນີ້ແມ່ຈັນ? ພໍ່ຈ່ອຍວ່າ ໂຄດແຂງເລີຍລາວປະສົມປູນ. ເບຍປອງຍາວ ແກັດໜຶ່ງ 410,000. ຕາຍແທ້ ຕາຍແທ້ບັກຕຸ້ຍ ຕາຍແທ້. ພຸ້ນນະ. ຕາຍແທ້ບັກຕຸ້ຍ. ມືຊິແຕກລະມືນະ. ຄ້ອນປອນຢູ່ໃສລະ ຄ້ອນປອນ? ເຮັດ ເອົາເອງກໍໄດ້ ເອົາມາໄໝ? ຂ້ອຍຊິຍ່າງໄປ. ອ່ະ ໂອ້ ຢານີ້ອອກດູ. ໂຄດແຂງເລີຍເນາະ. ຟ້າວ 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 ຟ້າວ. ໂອ້ ມີອັນແຢັກບໍ່ວະ? ເອົາສະຫວ່ານມາຊີກັນຕິບໍ່ດຽວນີ້. ແຂງແທ້ແຂງວ່າ. ບໍ່ເຂົ້າເລີຍ ພໍ່ແມ່ພີ່ນ້ອງເອີຍ. ເທໂຄດໜາ. ໂອ້ ເຮືອນຄົວຊື່ເທຫຍັງໜາແທ້ວະ. ຕ້ອງເຈີຂອງແທ້. 3 ໂລ 3 4 12 7,500. ເອົ້າ ອີ່ຫຼີວະ. ເອົາວ່າເຮົາຊິ ໂອ້ຍ ເອົາຊິ. ໂອ້ຍ ໄປບໍ່ເຂົ້າ. ໂອ້ຍ ກຸມແປງກໍແທ້ວ່າລືມເປີດທຸກຄົນເອີຍ. ເອີຍ ຮະ ກຸມແປງນີ້ບໍ່ດົນ. ຫົວນີ້ບໍ່ເຂົ້າແກັບແລ້ວນີ້. ໂອ້ຍ ດອກສະຫວ່ານກໍບໍ່ເຂົ້າແລ້ວບັດນີ້. ໂອ້ຍ ເມື່ອຍໃຈເດ້ເນາະ. ເຮັດຫຍັງກໍບໍ່ເປັນ. ເຈີບັດນີ້ນະ. ສ້າງຄວາມຮ້າວສານລະ. ເອົາລະວ່າຕານ ຕານແລ້ວຂຸມໜຶ່ງລະ ອັນນີ້ຍັງເຈາະບໍ່ໄດ້ເທື່ອ. ໂອ້ ໂອ້ ທີ່ຮຽນຄົວເຮັດແຮງ ແຂງແຕ່ແຂງວ່າ. ເຮັດແທ້ເຮັດວ່າ. ຕົວນີ້ຍັງງ່າຍກວ່າຊ້ຳ. ເຫັນເດ້. ຊິໄດ້ເອົາຊື່ໆ ທຸກຄົນ ເພາະແຍກ ຕົວບໍ່ສົນເລີຍ ມັນຊິແຕກ ຕົວຕີມັນ ໃຫ້ມັນສະເໜືອນໝົດທຸກຢ່າງກ່ອນ. ເອົາເດີ ບາດນີ້ງ່າຍແລ້ວບາດນີ້ ເຫັນບໍ່? ຕົວຕີມັນໄດ້ຂອບກ່ອນ ຕີຢູ່ນີ້ດົນເຕີບລະ ຕີຈົນແຂນຊິຫຼຸດລະ. ນີ້ ຕິດຂອບເລີຍນະ. ໜຶ່ງຢອກ ໜຶ່ງຢອກເລີຍ ຕ້ອງເອົາອີກຕິກໜັກໃຫ້ກ່ອນ. ນີ້ ນີ້ ຄັກບໍ່ບາດນີ້? ເປັນໄດບາດນີ້? ຮູ້ ເກືອບຕາຍ. ເປີດໄຟໜ້ອຍເອີຍ. ແກ້ວອາຈານ ຊ້ຳອັນໜຶ່ງກັນໄໝ? ຊ້ຳອັນໜຶ່ງໃຫ້ຊະ. ໂອ້ ພິລຶກຂະໜາດມື້ນີ້. ໂອ້ຍ ໂອ້ຍ ກ້ອງຄືບໍ່ໂຟກັສວະ. ລອຍແຮງທຸກຄົນມື້ນີ້. ມື້ນີ້ນີ້ຖືວ່າ ຄັນໂຕຍຂຸດຂຸມໂຕນີ້ແລ້ວກໍຖືວ່າແລ້ວເນາະທຸກຄົນ. ແຕ່ວ່າມື້ນີ້ກໍຊິພະຍາຍາມຂຸດໃຫ້ມັນແລ້ວແຫຼະ. ນີ້ ມື້ນີ້ ໜຶ່ງ ສອງ ສາມ ຖືວ່າຊິຄົບລະທຸກຄົນ. ສີ່ ຫ້າ ຫົກ ໂອ້ ຄັນວ່າຕົ້ນຕານບໍ່ມາເຮັດ ແລະ ຊ່ວຍນີ້ ຄືຊິບໍ່ແລ້ວມື້ນີ້. ແຕ່ຕົ້ນຕານໄດ້ເພີ່ມມາຊ່ວຍສາມຂຸມເນາະ, ຂຸມນີ້ ຂຸມນີ້ ແລ້ວກໍຂຸມນັ້ນ. ເກືອບຕາຍມື້ນີ້ ລອຍແຮງ. ໂຕຍໄດ້ມື້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຂຸມ ເຈັດຂຸມ ແຕ່ວ່າມີແຕ່ໂຊນຍາກໆ ມີແຕ່ໂຊນແຂງໆ. ແຖວນີ້ນີ້ອ່ອນກວ່າທຸກຄົນ ຮູ້ໄໝ? ດິນ ມີແຕ່ດິນງາມໆ ແຕ່ວ່າກໍເລິກເຕີບຢູ່. ໂອ້ ຕົ້ນຕານຂຸດງາມເດ້ ຫຼ່ຽມດີຂະໜາດ. ເປັນຕາເອີ້ນມາຂຸດແຕ່ດົນເວີຍ. ອັນນີ້ຂຸດນີ້ຍັງບໍ່ງາມສ່ຳຕົ້ນຕານຂຸດຊ້ຳ. ນີ້ ອັນນີ້ກໍຄືກັນ ແຕ່ວ່າມັນກໍລະດັບມັນກໍໄດ້ເນາະທຸກຄົນ. ເວລາເທມີຫຍັງມັນຫາກງາມ ແຕ່ວ່າມັນເປັນແບບຫີນ ມັນຂຸດຍາກແຫຼະທຸກຄົນ ແຖວນີ້ນະ ຍາກໂຄດໆ. ເບິ່ງຈາກຂີ້ດິນທຸກຄົນ ເປັນດິນແດງນະ. ໂຕຍໄດ້ເອົາອີປິກຂຸດເອົາແທ້ ເອົາວ່າຈົນລອຍແຂນເບິດ. ເບິ່ງຕານຂຸດ ນີ້ ຄົນນີ້ກໍຄ່ອນຂ້າງວ່າເລິກຢູ່ ເລິກສົມຄວນ. ໄດ້ແລ້ວແມ່ນບໍ່ລະດັບ? ນີ້ແຫຼະ ຮຽບຮ້ອຍແມ່ນບໍ່? ຕົ້ນຕານມາຂຸດຕົວນີ້ອີກ ກໍເປັນໄຂ້ແມ່ນບໍ່? ໄປເຮັດຫຍັງມາເປັນໄຂ້? ກິນເບຍຫຼາຍ. ບໍ່ແມ່ນອັນນ່າ ຕົວະເມຍລະໄປກິນເບຍວະ? ຮະ? ເມຍກໍໄປນຳ. ຕົວະເມຍໄປກິນເບຍຄົນດຽວ ບາບແທ້ລະ. ເບິ່ງ ໃກ້ຊິໄດ້ລະ ອົດເອົາ. ອັນນີ້ກໍວ່າອັນນັ້ນມັນກໍ ແຕ່ວ່າມັນຂຸດຍາກທຸກຄົນ ເພາະຈ່ອຍໄປຂົນໝາກຫີນມາຫຼາຍ ກໍບໍ່ຮູ້ຄືກັນວ່າມັນມີໝາກຫີນຫຼາຍປານນີ້. ແປວ່າພໍ່ຈ່ອຍເອົາດິນມາຖົມນະ ແລ້ວກໍຂົນໝາກຫີນມາໃສ່ ມາໃສ່ ຫຼາຍເຕີບຢູ່. ຍັງບໍ່ໄດ້ເທື່ອລະດັບ ຍັງຫຼາຍບໍ່? ອັນນີ້ນີ້ກະໄຄແຕ່ວ່າທີ່ມັນເປັນເສົາອັນນ່າ ເສົາສັ້ນດອກຕານເນາະ. ຄັນເປັນເສົາຍາວຊິເຮັດຈັ່ງໃດວະ? ຂຸມນີ້ແຫຼະ ຕາຍເລີຍ ຕາຍແທ້ອີ່ຫຼີແຫຼະ. ເບິ່ງໄໝ ສ່ວນຊິໄດ້ລະດັບໂຕນີ້ນະຕານ ສ່ວນຊິໄດ້ລະດັບໂຕນີ້ເດ້ ຂຸດໂຕນັ້ນເດ້ ຈົນຫົວມຸດເຂົ້າ. ມີແຕ່ຕັດເອົາ. ຮະ? ເສົາຍາວມີແຕ່ຕັດເອົາ. ບໍ່ ໄອ້ສັ່ງເສົາສັ້ນແລ້ວ ແຕ່ວ່າບາງເສົານີ້ຄືຊິໄດ້ຕໍ່ເສົາເອົາ. ໃຫ້ວິຊາການມາເບິ່ງ ວ່າຊິໄປຫາພໍ່ຕານກໍບໍ່ທັນຈັກເທື່ອ. ດຽວມື້ອັນນັ້ນຊະ ມື້ອັນນ່າ ມື້ເຂົາເຈົ້າເອົາເສົາມາລົງ ໃຫ້ລາວມາເບິ່ງນຳ. ໃຈແທ້ກໍຢາກອັນ ທີ່ຈິງເທມື້ເຊົ້າ ມາແຕ່ເຊົ້າໆ ໄອ້ລຸກແຕ່ເຊົ້າໆ ອີ່ຫຼີນີ້ລະ. ຕອນແລງແຂງແລ້ວ ໄອ້ວ່າອາກາດບໍ່ຄ່ອຍຮ້ອນ. ຕ້ອງເອົາມາດຕະຖານກັນເດ້. ມາດຕະຖານໃດ? ມາດຕະຖານໃຫ້ຂຶ້ນນີ້ນະ. ເຮັດລຸ້ນພໍ່ສົດບໍ່? ລຸ້ນພໍ່ສົດຄືກັນ ລຸ້ນໃຈຮ້ອນ ເທຕອນເຊົ້າຕອນສວຍຕັ້ງເລີຍ. ແຕ່ມັນກະບໍ່ໄດ້ມາດຕະຖານອີ່ຫຼີແຫຼະ ມັນບໍ່ທັນແຂງ. ແມ່ນແຫຼະ. ໃຄຕົ້ນຕານມາຊ່ວຍ ບໍ່ທັນບໍ່ແລ້ວ ກໍມື້ນີ້ບໍ່ແລ້ວອີ່ຫຼີ ເພາະວ່າໄປຊື້ເຄື່ອງອີກ ໄປຊື້ເຄື່ອງກໍເປັນຊົ່ວໂມງ ມັນເລີຍບໍ່ແລ້ວ. ທີ່ຈິງກໍຄັນວ່າບໍ່ໄປຊື້ເຄື່ອງກໍຂຸດເອງກໍໜ້າຈະແລ້ວຄືກັນ ກໍໄປຊື້ເຄື່ອງເນາະ ໄປຊື້ເຄື່ອງກັບອູ່. ດຽວພັກ ດຽວແຂນໃຫ້ມັນລອຍ ໃຫ້ມັນດີກວ່ານີ້ລະ ຊິໄປຂຸດໂຕນັ້ນໃຫ້ມັນແລ້ວມື້ນີ້. ພໍ່ໂຕ້ກໍມາອີກ ມາຫາວງາບໆຢູ່ນີ້. ໂອ້ ໂອ້ ພຸ້ນ ພຸ້ນ ຫຍຸ້ງ ຫຍຸ້ງ ທຸກຄົນເອີຍ ວຽກຫຍຸ້ງແທ້ ຫຍຸ້ງວ່າແຕ່ລະມື້. ຫຍຸ້ງເອີຍ ສ່ວນແມ່ບໍ່ໄດ້ຫົດມື້ແລງ. ມື້ວານລູກກໍເຮັດແລ້ວ ລູກໄປຫົດໃຫ້ກໍ ແຫ້ງແຄ່ແຫຼະ ຢູ່ປູກອັນຜັກບົວ ຜັກຫອມ ຢ້ານມັນບໍ່ອອກ. ອອກໝົດແລ້ວກໍໄດ້ ວະ. ມື້ວານໄປຫົດຕອນກາງຄືນເລີຍນະ ຫົດຕອນຄ່ຳເລີຍ ໄຟກໍບໍ່ມີ ອາໄສເດືອນເອົາ. ໄປຍ່າງເລາະເບິ່ງ ອ້າວ ແມ່ຈັນຍັງບໍ່ໄດ້ຫົດສວນ ກໍເລີຍຫົດແຕ່ບ່ອນອັນນ່າ ບ່ອນຕົ້ນຫອມ. ບໍ່ໄດ້ກິນມື້ນີ້ ນອນມື້ລະໄກ່ກະ ຫຶ ໃສ ໄດ້ລະຕິ ຂີດແດງທາງນີ້ນະຕານ. ເບິ່ງຜິດຂີດວ່າ ຕາລາຍແລ້ວຕານ. ບໍ່ ຫາບຈະປິ່ນຈະເບິ່ງໄດ້ບໍ່? ເອົາ ເຮົາເທກັນເປື້ອນ ບໍ່ໄດ້ເທ ຂີດກໍໄດ້ ໄດ້ແລ້ວ ໄດ້ແລ້ວຕານ. ຫຶ ເທຂຶ້ນຈັກເຊັນຊະບັດນີ້? ກະຊິໄດ້ເທຄືໝູ່ຕິບໍ 60 ເຊັນ. ເຮີ້ຍ ບໍ່ຮອດ ປະມານນີ້ນະ ປະມານນີ້ນະ. ຈັກເຊັນຕັນວະ 20 40 ນີ້ນະ ປະມານ 40 ນີ້ແຫຼະ ປະມານ 40 ເຊັນ. ແຕ່ວ່າໂຕນີ້ນີ້ກະລືມຖາມເປົ້າໝາຍເວີຍ ລືມຖາມອີ່ຫຼີກໍ ແຕ່ວ່າຂຸດໄດ້ລະດັບສ່ຳນີ້ ເທກໍໜ້າຈະສ່ຳໆກັນຄືກັນ. ໄດ້ແລ້ວ ໄດ້ແລ້ວ ດຽວເທອັນນັ້ນກັນເປື້ອນຂຶ້ນເອົາ. ໄປ ເກັບໄວ້ໃສ່ເຄື່ອງ. ໄປໃສ່ ເກັບໄວ້ໃສ່ ເອົາໄປໄວ້ແຈນັ້ນກໍໄດ້ ແຕ່ວ່າອັນນີ້ໄປສົ່ງພໍ່ມີ ອັນນີ້ເອົາໄປໄວ້ແຈບ່ອນແຈຕູບກໍໄດ້. ອ່ະ ເກັບໄປກ່ອນ ອັນຍັງຊິຂຸດຂຸມນັ້ນຢູ່ ລອຍຢູ່ນີ້. ຮະ? ເກັບໄປໄວ້ຫາເຈົ້າ. ເກັບໄປໄວ້ຂ້າງຮ້ານກໍໄດ້. ເອົາຕໍ່ເລີຍຄົນນີ້ ບໍ່ໃຫ້ມັນ ມື້ອື່ນໄປເຮັດໜ້າວຽກໃໝ່ ເທ ມື້ອື່ນນະ ລຸກແຕ່ເຊົ້າເທ ປະສົມປູນ. ໂອ້ຍ ເນາະໆໆ ກີບອັນນີ້ເດ້. ເກັ່ງກວ່າຄົນບໍ? ເບິ່ງບັນຍາກາດຕອນກາງຄືນຢູ່ລ້ອງຊານທຸກຄົນ ງຽບກິບ. ຕອນນີ້ໂຕຍກະຊິຂຶ້ນມານອນພັກຜ່ອນລະທຸກຄົນ ມັນກະເມື່ອຍເຕີບເນາະ. ຂຸດຂຸມມື້ກີ້ນີ້ ໂຕຍວ່າຊິຂຸດໃຫ້ມັນແລ້ວນີ້ ບໍ່ແລ້ວຊ້ຳທຸກຄົນ ລອຍແຮງ ລອຍແທ້ລອຍວ່າ. ມື້ນີ້ນີ້ກະຖືວ່າສຳເລັດໄປໄດ້ຫຼາຍເຕີບເນາະ. ມື້ອື່ນໂຕຍຊິຕື່ນແຕ່ 6 ໂມງເຊົ້າທຸກຄົນ ຊິເອົາແບບແຕ່ 6 ໂມງເຊົ້າຕື່ນມາ ແລ້ວກະໄປຂຸດຂຸມຊ້ຳຂຸມເກົ່າ ແລ້ວກະຊິໄດ້ປະສົມປູນ ແລ້ວກະເທກັນເປື້ອນ. ບໍ່ຮູ້ວ່າເປົາໜຶ່ງຊິພໍບໍ່ ລອງມັນກ່ອນເນາະ. ມື້ນີ້ກະຖືວ່າເຮັດເຕັມທີ່ທີ່ສຸດລະ ນ້ຳໜັກຈົນແບບວ່າລົງ ໂຕຍກະກິນອາຫານແບບຄີນແດ່ໜ້ອຍໜຶ່ງນະທຸກຄົນເນາະ. ເຂົ້າມາຫ້ອງນອນແລ້ວທຸກຄົນ ຕອນນີ້ ຫ້ອງນອນກະເລະໆເລີຍ. ເຕັມທີ່ກັບຊີວິດທຸກຄົນເນາະ. ແມ່ນໃຜກະທີ່ເຂົ້າມານະ ຝາກທຸກຄົນຕິດຕາມເດີວ່າໂຕຍຊິເຮັດຮ້ານຊິເປັນຈັ່ງໃດເນາະ. ກະສ້າງດ້ວຍສອງມືອີ່ຫຼີທຸກຄົນ ເບິ່ງມືຈົນເລາະເບິດຊ່ວງນີ້ ນິ້ວໂປ້ຈົນໄປເບິດລະ ກາງຫຍັງຈົນແດງ ຈົນວ່າຊ້ຳເບິດເນາະທຸກຄົນເນາະ. ແຕ່ກະສູ້ທຸກຄົນເພື່ອອະນາຄົດເນາະ. ຊ່ວງເຮົາຍັງນ້ອຍ ຍັງມີແຮງຢູ່ ໂຕຍກະຢາກສູ້ໃຫ້ມັນເຕັມທີ່. ກະມີຫຼາຍຄົນເຂົ້າມາໃຫ້ກຳລັງໃຈທຸກຄົນເນາະ. ຄັນວ່າຕົ້ນຕານບໍ່ມາຊ່ວຍມື້ນີ້ນີ້ກະຍັງເຫຼືອອີກ ໜຶ່ງ ສອງ ຍັງເຫຼືອສີ່ຂຸມພຸ້ນແຫຼະທຸກຄົນເນາະ ຈັ່ງຊິແລ້ວ. ເພາະວ່າຫວ່າງແລງນີ້ໂຕຍວ່າຊິເຮັດໃຫ້ມັນແລ້ວລະ ອູ່ເພິ່ນວ່າຢາກໃຫ້ໄປຊື້ເຄື່ອງ ກະເລີຍໄປຊື້ເຄື່ອງເນາະ. ຕົ້ນຕານມາເຮັດຊ່ວຍແລ້ວໄປສາມຂຸມ ມີແຮງເລີຍ. ປານນັ້ນວ່າໂຕຍວ່າຊິຟ້າວເຮັດ ຟ້າວຂຸດ ຟ້າວແລ້ວ ຟ້າວແລ້ວລະຊິເທກັນເປື້ອນ ເອົາໄປເອົາມາບໍ່ລ່ອນທຸກຄົນ ບໍ່ໄຫວ. ໂຕຍຕັ້ງໃຈວ່າຊິເທກັນເປື້ອນໃຫ້ມັນແລ້ວ ເທຮອງພື້ນຫັ້ນນະ ເອົາໄປເອົາມາ ໂອ້ ຮ່າງກາຍບໍ່ໄຫວ. ມື້ນີ້ວ່າຊິຂຸດໃຫ້ມັນແລ້ວລະ ມື້ອື່ນບໍ່ຢາກງົມລະຫັ້ນນະ ມັນເລີຍແບບ ຢ່າມັນເຖາະ ໄດ້ງົມ ມື້ອື່ນກະຕ້ອງໄດ້ງົມຢູ່ດີເນາະ. ກະຫຼາຍຄົນກະເຂົ້າມາໃຫ້ກຳລັງໃຈ ກະພໍມີແຮງເດ້ທຸກຄົນເນາະ. ເອົາເປັນວ່າໃຜທີ່ມັກຄລິບນີ້ກະຢ່າລືມຝາກກົດໄລກົດຕິດຕາມຊ່ອງໂຕຍເຢີສອງລໍ້ພາເລາະເດີ. ໂຕຍວ່າຢາກໃຫ້ມັນແລ້ວໄວໆທຸກຄົນ ໃຈແທ້ຢາກຂຶ້ນໂຄງຫຼັງຄາໄວໆນະ. ຄັນວ່າໂຕຍເຮັດອັນນ່າ ເອົາເສົາມາໃສ່ ໂຕຍຊິເຮັດໂຄງຫຼັງຄາກ່ອນ ເຮັດໂຄງຫຼັງຄາໃຫ້ມັນໄດ້ຮົ່ມກ່ອນລະ ທາງລຸ່ມອີ່ຫຍັງກະຈັ່ງວ່າກັນ. ບາງທີກະຊິກໍ່ໃຫ້ມັນໄດ້ລະດັບກ່ອນ ລະກະຖົມດິນກ່ອນ ລະຈຶ່ງເຮັດໂຄງຫຼັງຄາ ເຮັດໂຄງຫຼັງຄາ ລະກະຈຶ່ງຊິມາກໍ່ອີ່ຫຍັງ ຊິເຮັດຫ້ອງຊິຫຍັງ. ແຕ່ວ່າມັນຕ້ອງໄດ້ເຮັດລະບົບແບບຫ້ອງນ້ຳອີ່ຫຍັງໃຫ້ມັນເຮັດແລ້ວເລີຍກ່ອນທຸກຄົນເນາະ. ດຽວໂຕຍຊິເອົາແບບມາແຕ້ມຕໍ່ດີກວ່າວະ. ໄວ້ເຈີກັນຄລິບໜ້າເດີທຸກຄົນເດີ. ບາຍທຸກຄົນ ສະບາຍດີ.